ການປະຕິບັດທຳ ຄືການປະຕິບັດໜ້າທີ່. ພະພຸດທະສາສະໜາຂອງເຮົາຈະຈີລັງ ຍັ້ງຍືນດຳລົງສືບຕໍ່ໄປໄດ້ ກໍເພາະພຸດທະບໍລິສັດສີ່ທຳຕາມໜ້າທີ່. ພຸດທະບໍລິສັດສີ່ມີພິກຂຸ ພິກຂຸນີ ອຸບາສົກ ອຸບາສິກາ. ພິກຂຸຄືພະສົງອົງຄະເຈົ້າ ເມື່ອບວດເຂົ້າມາເປັນບັນພະຊິດ ດຳລົງເພດໃຕ້ຮົ່ມເງົາຜ້າກະສາວະພັດແລ້ວ ກໍຕ້ອງຮັກສາສິນ ປະຕິບັດທຳ ໄຫວ້ພະສວດມົນ. ບໍ່ແມ່ນສັນເຊົ້າແລ້ວເອນ ສັນເພນແລ້ວນອນ ບ່າຍໆມາພັກຜ່ອນ ເບິ່ງໜັງຫຼິ້ນເກມ. ຕ້ອງສຶກສາຮ່ຳຮຽນທຳວິໄນ ສິກຂາບົດ ແລະ ຫຼັກທຳສັ່ງສອນຂອງອົງສຳມາສຳພຸດທະເຈົ້າ ເພື່ອຈະໄດ້ນຳໄປສັ່ງສອນອອກຕົນຍາດໂຍມໃຫ້ຮູ້ ແລະ ເຂົ້າໃຈໃນບາບບຸນຄຸນໂທດ ເພື່ອຈະນຳໄປໃຊ້ເປັນຄະຕິ ແລະ ຄັນລອງໃນການດຳລົງຊີວິດ. ນີ້ຄືໜ້າທີ່ຂອງພະສົງອົງຄະເຈົ້າ. ໜ້າທີ່ອຸບາສົກອຸບາສິກາກໍຄືພຸດທະສາສະນິກະຊົນ ມີໜ້າທີ່ອຸປະຖຳຄ້ຳຊູ ທະນຸບຳລຸງພຸດທະສາສະໜາ ວັດວາອາຮາມ ກໍຄືພະສົງອົງຄະເຈົ້າ ດ້ວຍປັດໄຈສີ່ ຄືສົງເຄາະໃນການບິນທະບາດ, ດ້ວຍເສນາສະນະ, ດ້ວຍເຄື່ອງນຸ່ງຫົ່ມ ຄືຈີວອນ ແລະ ເບິ່ງແຍງຍາມເຈັບຍາມໄຂ້ ປິ່ນປົວດ້ວຍຢູກຢາ ໃຫ້ການບົວລະບັດພັດຖາກ. ອັນນີ້ມັນເປັນຮີດຄອງ ເປັນໜ້າທີ່ຂອງອອກຕົນຍາດໂຍມ. ມັນເປັນໜ້າທີ່ຂອງອອກຕົນຍາດໂຍມ ຕ້ອງປະຕິບັດບໍ່ໃຫ້ຂາດຕົກບົກຜ່ອງ ແລະ ຂໍຍ້ອນຄືນຄຳວ່າ ເດີມທີ່ວ່າການປະຕິບັດທຳຂອງຄົນລາວເຮົານັ້ນ ມັນໄດ້ຜົນໜ້ອຍ ໄດ້ປະໂຫຍດໜ້ອຍ ໜ້ອຍຢູ່ບ່ອນວ່າເຮົາຍັງບົກຜ່ອງໃນໜ້າທີ່. ເຮົາມາສຳຫຼວດເບິ່ງຕົວເຮົາເອງວ່າ ເຮົາມີສິນບໍລິສຸດແລ້ວບໍ່? ຈະເປັນສິນຫ້າກໍດີ ສິນແປດກໍດີ ເຮົາປະຕິບັດໄດ້ສ່ຳໃດ? ເຮົາມີຄຸນສົມບັດຂອງອຸບາສົກອຸບາສິກາຄົບບໍລິບູນແລ້ວບໍ່?